ປຸກໄວ້ ມືກໍລ້າງແລ້ວເດີ ຢ່າວ່າເຖາະ ອັນ ຊິວ່າ ໂອ້ຍ ມັນກໍແຊບແລ້ວ ມັນເຄັມຂີ້ມື ບໍ່ຊິວ່ານຳ ອັນນີ້ແຫຼະ ເຄັດລັບ ເຮັດໜໍ່ໄມ້ສົ້ມແຊບ ເຄັມຂີ້ມືແດ່ຈັກໜ້ອຍ ວ່າໄປ. ສະບາຍດີພີ່ນ້ອງ ຢູ່ກັບຊ່ອງທ່ຽວກັບສາວລາ ນີ້ໜໍ່ໄມ້ ແທນແທນແທນ ບູ້ ໄດ້ຫຼາຍເຕີບ ຜູ້ ເຮັດໜໍ່ໄມ້ສົ້ມຫະ ມັນຍັງອອກບໍ່ຫຼາຍເດ້ນີ້ ຖ້າອອກຫຼາຍແຮ່ງຊິໄດ້ຫຼາຍກວ່ານີ້ ປີນີ້ຄືວ່າຝົນບໍ່ຄ່ອຍຕົກ ແຕ່ຫົວປີຝົນບໍ່ຄ່ອຍດີ ອັນນີ້ແໜງມັນເນາະພີ່ນ້ອງ ແລ້ວກໍໜໍ່ໂຈດພ້ອມນີ້ ໄດ້ມາໜ້ອຍໜຶ່ງ ເລືອກໄວ້ແກງ ອັນນີ້ສາວພຽວວ່າຊິແກງ ຂະແໜງມັນ ຫຼືວ່າໜໍ່ໂຈດພວກນ້ອຍໆນີ້ ເອົາໄວ້ແກງ ແລ້ວມື້ນີ້ເຮົາຊິເຮັດໂຕນີ້ກ່ອນເນາະ ປອກພວກນີ້ ປອກໜໍ່ອັນໃຫຍ່ນີ້ ອັນນີ້ນ້ອຍ ອັນ ປອກພວກນີ້ຟັກເຮັດໜໍ່ໄມ້ສົ້ມເນາະ ສາວພຽວຊິຟັກ ແລ້ວກໍແຊ່ໄວ້ຂ້າມຄືນ ແລ້ວຄ່ອຍມື້ອື່ນມາຄ່ອຍມາຄັນຫັ້ນນະ ເອົາພວກນີ້ໄປກ່ອນ ຊິໄປປອກໂຕນັ້ນ ອັນນີ້ໄວ້ຈັ່ງແກງ ໄດ້ອັນຫຼາຍເມນູ ກິນໜໍ່ໄມ້ ກິນຍາມໃດກໍບໍ່ເບື່ອ ພີ່ນ້ອງເອີຍ ແຊບຄືເກົ່າ ໄວ້ແກງພວກນີ້ນະ ຊິປອກນີ້ຄັບແຄບແດ່ ພີ່ນ້ອງເອີຍ ຢ້ານມັນດອກເນາະ ຄົວນ້ອຍໆເຮົານີ້ ປອກເລີຍ. ໄມ້ໄຜ່ປ່າ ຫຼືໜໍ່ໄມ້ນ້ຳມັນໝູ. ໜໍ່ໄມ້ພວກນີ້ນະພີ່ນ້ອງ ຢູ່ບ້ານເອື້ອຍຫຼາຍໆ ແຮ່ງຫຼາຍກວ່າຢູ່ພີ້ ມີໜໍ່ໄມ້ກະຊະ ໜໍ່ໄມ້ນ້ຳມັນໝູ ໜໍ່ໄມ້ໄລ່ ໜໍ່ໄມ້ອັນ ໜໍ່ຫຍັງເກາະ ໜໍ່ອັນຫຍັງເກາະ ໜໍ່ກະແສນ ໜໍ່ໄມ້ສອດ ມີຫຼາຍຢ່າງ ບ້ານເອື້ອຍຫຼາຍໆ ແບບວ່າເຂົາບໍ່ກິນເລີຍເດ້ພີ່ນ້ອງ ຟ້ອງສາບຫຼານສາວພຽວສະອອນ ປາດວ່າ ເອື້ອຍບອກ ເອົາເມືອນຳແມ່ ເມືອເຮັດນຳແມ່ ເມືອບໍ່ໄດ້ ມັນໜັກ ເອົາເມືອເປັນກະສອບ ຖ້າວ່າບ້ານຕິດຖະໜົນດຳນະ ເອົາອອກມາແລ້ວມາລາດລົດໄກໆ ມັນຍັງຕ້ອງຂີ່ອອກມາທາງນອກອີກ ມັນເອົາມາຍາກ ມັນເປັນອັນມໍໄຊເນາະ ມັນລະບໍ່ມີລົດໃຫຍ່ໃສ່ ກໍບໍ່ໄດ້ວ່າເມືອຫາເອົາຢູ່ບ້ານພຸ້ນລະວ່າ ສະອອນແບບຫຼາຍແທ້ຫຼາຍວ່າ. ປອກແລ້ວລະພີ່ນ້ອງເອີຍ ຂັ້ນຕອນຕໍ່ໄປກໍຟັກບາດນີ້ ຟັກແລ້ວກໍໄປແຊ່ໄວ້ຄືນໜຶ່ງ ຄືທີ່ເຄີຍເຮັດທີ່ຜ່ານມາລະ ແຕ່ພຽວມັກຕອນນ້ອຍໆ ແລ້ວກໍຈະຟັກໃຫ້ມັນແບບລະອຽດແດ່ເນາະ ກິນຍາມໃດກໍບໍ່ເບື່ອເນາະ ໜໍ່ໄມ້ສົ້ມນີ້ແຊບ ແກງໃສ່ເປັດໃສ່ໄກ່ ແກງໃສ່ປາ ເອົາມາຊຸບກິນກັບຜັກແວ່ນເດ້ເນາະພີ່ນ້ອງເນາະ ຕຳແຈ່ວໜໍ່ໄມ້ສົ້ມກັບຜັກແວ່ນ. ຟັກແລ້ວຮຽບຮ້ອຍແລ້ວພີ່ນ້ອງ ນີ້ໄດ້ບັກຫຼາຍນະ ກິນໄດ້ດົນຢູ່ດອກບາດນີ້ ເບິ່ງດູ ໄດ້ຫຼາຍເຕີບເດີເຮົາ ກະຂັ້ນຕອນຕໍ່ໄປກະແຊ່ນ້ຳເກືອໄວ້ຄືນໜຶ່ງ ດຽວມື້ອື່ນມາເຮົາມາຄັ້ນ ແລ້ວກະໃສ່ກະປຸກໄວ້ເນາະພີ່ນ້ອງ ໄປແຊ່ນ້ຳເກືອບາດນີ້. ກໍໃສ່ເກືອນະພີ່ນ້ອງ ມື້ນີ້ ເກືອລົງໄປ ໃຫ້ມັນມີຄວາມເຄັມຈັກໜ້ອຍ ແລ້ວກໍຄ່ອຍມາລ້າງອອກ ແລ້ວກໍຄັ້ນເກືອໃສ່ກະປຸກບາດນັ້ນ ຊີມເບິ່ງກ່ອນ. ຍັງບໍ່ເຄັມປານໃດ ໃສ່ອີກ ໄດ້ແລ້ວບາດ ແຊ່ໄວ້ເລີຍ ດຽວມື້ອື່ນເຊົ້າມາເຮົາຊິມາຄັ້ນນະບາດນີ້ ໄປ ເອົາຫຍັງປິດໄວ້. ພີ່ນ້ອງ ແຊ່ໄດ້ໜຶ່ງຄືນແລ້ວ ກໍຈະມາລ້າງບາດນີ້ ລ້າງກໍເອົາໄປຄັ້ນເກືອອີກເທື່ອໜຶ່ງ ໃສ່ກະປຸກ. ອັນຊ່ຳນີ້ນະວ່າຫຼາຍ ກິນບໍ່ເທົ່າໃດກໍເບິດເດ້ ກິນເກັ່ງເນາະ ມັກໜໍ່ໄມ້ສົ້ມ. ໄດ້ໄປຫາເລື້ອຍໆ ແລ້ວມາເຮັດໄວ້. ມາບາດນີ້ກະຄັ້ນເນາະ ບາດນີ້ເຮົາກະຄັ້ນໃສ່ກະປຸກ ກະມີເກືອ ແລ້ວກະເຂົ້າໜຽວເນາະ ເຂົ້າສານນີ້ແຫຼະ ບໍ່ຕ້ອງໝ້າ ບໍ່ຕ້ອງຫຍັງເດີພີ່ນ້ອງ ຕັກມາຈາກຖັງແລ້ວກະໃສ່ໄດ້ເລີຍ. ກະສູດສາວພິວກະເຮັດບໍ່ເຄັມແຮງເນາະ ແລະກະຕ້ອງໃຫ້ມີຄວາມເຄັມພ້ອມໄດ໋ ຖ້າວ່າຊິຈືດໄປເລີຍ ໜໍ່ໄມ້ສົ້ມມັນຈະບໍ່ເປັນໄດ໋ ມັນຈະແບບວ່າ ມັນເປື່ອຍ ໜໍ່ໄມ້ສົ້ມບໍ່ເປັນເລີຍເດ້ ຕ້ອງມີຄວາມເຄັມແດ່ ແຕ່ວ່າບໍ່ເຄັມຈັດຫັ້ນນະ. ເກືອລົງໄປ ເຂົ້າສານເສກ ໂອ້ ມະລຶກກຶກກຶຍ ມະລຶກກຶກກຶຍ ເກືອຊະອີກ ປະມານນີ້ແຫຼະ. ເຮົາຈະເຮັດບໍ່ເຄັມແຮງ ແຕ່ວ່າຕ້ອງໃຫ້ມີຄວາມເຄັມພ້ອມ ແຕ່ວ່າບໍ່ເຄັມແຮງ ເຮັດຈາງໄປກໍເປື່ອຍອີກເດ້ ໜໍ່ໄມ້ສົ້ມກໍໄດ້. ເຮົາກໍບີບໃຫ້ເກືອຊຶມເຂົ້າໄປໃນເນື້ອໜໍ່ໄມ້ສົ້ມ ແລ້ວກໍພໍເນາະ ເຮົາບໍ່ໄດ້ຄັ້ນອີ່ຫຍັງຫຼາຍມາກມາຍ ເພາະເຮົາແຊ່ຂ້າມຄືນມາ ໜໍ່ໄມ້ສົ້ມມັນຈະມີຄວາມນິ້ມລົງແລ້ວເນາະ. ແລ້ວກໍບີບໜ້ອຍດຽວກໍເກືອກໍຊຶມເຂົ້າໄປແລ້ວ ກໍປະມານສອງມື້ສາມມື້ກໍກິນໄດ້. ດຽວໄປຫາມາເຮັດໄວ້ເລື້ອຍໆ ບັດຍາມແລ້ງມານັ້ນ ບໍ່ມີກິນເດ້ ໜໍ່ໄມ້ສົ້ມ ເຮັດໄວ້ກິນຍາມແລ້ງທີ່ໜໍ່ໄມ້ມັນເບິດແລ້ວເນາະ. ຊ່ວງນີ້ໜໍ່ໄມ້ກຳລັງອອກ ກະຫາມາເຮັດໄວ້ເລື້ອຍໆ ເພາະມັນກິນຍາມໃດມັນກໍບໍ່ເບື່ອ ອັນໜໍ່ໄມ້ສົ້ມນີ້ ຈັກຊິແກງ ຈັກຊິຕຳແຈ່ວ ຈັກຊິຫຍັງກໍແຊບເບິດເນາະ. ອ້າວ ມົດກັດ. ດຽວຊີມເບິ່ງເນາະ. ເຄັມລະ ຖ້າເຄັມແລ້ວ ໂອ້ຍ ມົດ ຖ້າເຄັມແລ້ວກໍໂອເຄ. ໂອ້ຍ ພີ່ນ້ອງເນາະ ເປັນຕາອັນຕຳແຈ່ວ ແລ້ວກໍກິນກັບຜັກແວ່ນ ຄືຊິແຊບຄັກ. ເອົາ ຮຽບຮ້ອຍເດ້ພີ່ນ້ອງ ບໍ່ໄດ້ຍາກເດ້ ໃສ່ກະປຸກບາດນີ້ ໃສ່ກະປຸກໄວ້. ມືກໍລ້າງແລ້ວເດີ ຢ່າວ່າເຖາະ ອັນ ຊິວ່າ ໂອ້ຍ ມັນກໍແຊບແລ້ວ ມັນເຄັມຂີ້ມື ບໍ່ຊິວ່ານຳ. ອັນນີ້ແຫຼະເຄັດລັບ ເຮັດໜໍ່ໄມ້ສົ້ມແຊບ ເຄັມຂີ້ມືແດ່ຈັກໜ້ອຍ ວ່າໄປ. ເອົາໄປມາຊິໄດ້ກະປຸກດຽວ ຄິດວ່າຊິໄດ້ສອງກະປຸກ ກະຢ່າ ມັນຍຸບເນາະພີ່ນ້ອງ ຍັດເຂົ້າໄປແໜ້ນໆ ກໍພັດໄດ້ກະປຸກດຽວໂຄໂລ ກໍຢ່າມັນ ກະປຸກນັ້ນກໍໄປຫາມາເຮັດຕື່ມອີກ. ຖ້າພຽວຍັດແໜ້ນເອົາແທ້ວ່າພີ່ນ້ອງ ນ້ຳມັນຈະບໍ່ຢາກໄຫຼລົງໄປ ຄັກບໍ່ບາດນີ້ ຍັດແໜ້ນໂພດບໍ່? ປ່ຽນແຜນແລ້ວພີ່ນ້ອງເອີຍ ຍັດແໜ້ນແລ້ວເທນ້ຳລົງໄປແລ້ວ ນ້ຳມັນຈະບໍ່ແລ່ນລົງໄປ ມັນຊິດຳເດ້ ຖ້ານ້ຳບໍ່ມີ ນ້ຳບໍ່ຖ້ວມ. ເລີຍປ່ຽນແຜນແບ່ງມາໃສ່ກະປຸກໂຕນີ້ນະ ຖ້າວ່ານ້ຳມັນບໍ່ລົງໄປ ມັນກະຊິອັນນັ້ນ ໄດ້ແລ້ວບໍ່? ແລ່ນລົງໄປແລ້ວບໍ່ນ້ຳນະ? ໃຫ້ນ້ຳຖ້ວມນະ ບໍ່ຊັ້ນມັນຊິດຳ. ມັນຊິໃຫຍ່ ຍັດໃສ່ກະປຸກດຽວມັນບໍ່ໄດ້ ແລ້ວມັນແໜ້ນໂພດ ກໍເລີຍແບ່ງມາໃສ່ໂຕນີ້ ເຄິ່ງໜຶ່ງ. ແລ້ວເຮົາກໍໄປຫາມາເຮັດໄວ້ເລື້ອຍໆເນາະພີ່ນ້ອງ. ໜໍ່ໄມ້ກັບປ່າກໍບໍ່ໃຫຍ່ບໍ່ຫຼາຍສູ້ບ້ານເອື້ອຍດອກ ແຕ່ວ່າກໍພໍໄດ້ເຮັດຢູ່ພີ່ນ້ອງ. ເຮັດໄວ້ກິນຍາມແລງທີ່ມັນບໍ່ມີໜໍ່ໄມ້ແລ້ວຫັ້ນນະ ໝົດລະດູການມັນແລ້ວເນາະ. ສອງສາມມື້ກໍກິນໄດ້ຄືເກົ່າແຫຼະພີ່ນ້ອງ ເພາະວ່າອັນ ສາວພຽວຄັ້ນອີ່ຫຍັງກໍເປັນໄວ ເປັນສອງສາມມື້ກໍເປັນແລ້ວ. ບາງຄົນນະເປັນອາທິດ ຫຼືວ່າເປັນ ໂອ້ ຫຼາຍອາທິດເຂົາເຈົ້າຈັ່ງເປັນໄງ ມັນຂຶ້ນຢູ່ກັບຄົນນະ. ສາວພຽວກໍບໍ່ຮູ້ ບາງຄົນກໍຖາມມາວ່າ ເອົ້າ ຄືກິນໄດ້ໄວແທ້ໜໍ່ໄມ້ສົ້ມ? ຈັກ ສຳລັບສາວພຽວ ສອງສາມມື້ກໍສົ້ມແລ້ວໄດ໋ພີ່ນ້ອງເອີຍ. ມັນຂຶ້ນຢູ່ກັບຄົນວ່າເຮັດເປັນໄວຫຼືເປັນຊ້າ ສາວພຽວບໍ່ຮູ້ເນາະ. ເປັນຄົນທີ່ຄັ້ນຫຍັງກໍສົ້ມແຮງຫັ້ນນະ ສົ້ມໄວ. ເອົ້າ ຄືເກົ່າລະພີ່ນ້ອງ ຊິເອົາມາແກງໃສ່ປູໃສ່ປາໃສ່ເປັດໃສ່ໄກ່ແຊບເບິດ ເອົາມາຊຸບແຊບເບິດຫັ້ນແຫຼະ. ສຳລັບມື້ນີ້ກະເຮັດວິທີຖະໜອມອາຫານໄວ້ກິນ. ພົບກັນໃໝ່ຄລິບໜ້າ ສຳລັບມື້ນີ້ກະສະບາຍດີ.